ມື້ທີເກົ້າໃນການປັ່ນພອດຈາກ 500 ໄປສູ່ 2000 ໃນ 30 ມື້ ຮອບທີໜຶ່ງ. ຕອນນີ້ຂ້ອຍຢູ່ທີ່ໜ້າກະດານເທຣດຂອງ BXTrade ເນາະ. ມື້ນີ້ກໍເປັນມື້ທີເກົ້າ ຮອບທີໜຶ່ງເນາະ ທີ່ຈະມາປັ່ນ. ດຽວມາເບິ່ງນຳກັນເລີຍວ່າມື້ນີ້ເນາະ ມື້ທີເກົ້ານີ້ ໃນຮອບທີໜຶ່ງນີ້ ຂ້ອຍຈະສາມາດສ້າງກຳໄລຈາກການເທຣດໄດ້ຫຼືບໍ່. ເປົ້າໝາຍຄືເກົ່າເນາະ 5% ຂອງຕົ້ນທຶນທຳອິດກໍຄື 500 ເນາະ ກໍຄື 5% ກໍຄື 25 ຫຼຽນເນາະ. ໄມ້ແລກຂ້ອຍຈະໄປຢູ່ທີ່ 10 ຫຼຽນ ເຊິ່ງໃນຮອບນີ້ຈະໃຊ້ກຣາຟຂອງ Dogecoin ໃນການເກັບກຳໄລເນາະ. ຕອນນີ້ແນວໂນ້ມກຳລັງຂຶ້ນຢູ່ເນາະ. ດຽວໄມ້ແລກຂ້ອຍຈະກຽມອອກອໍເດີເລີຍເນາະ. ໄມ້ນີ້ຕາມອໍເດີບາຍໄປໜຶ່ງຮອບກ່ອນເນາະ ຕາມເທຣນໄປກ່ອນ. ມື້ນີ້ກໍເປັນມື້ວັນຈັນເນາະ ມື້ວັນຈັນ. ເມື່ອວານນີ້ບໍ່ໄດ້ເທຣດເນາະ ວັນອາທິດເນາະ ເພາະວ່າຕະຫຼາດວັນເສົາວັນອາທິດຄ່ອນຂ້າງວ່າເຂົ້າຍາກເນາະ ກໍເມື່ອວານນີ້ກໍບໍ່ທັນແນ່ເນາະ ກໍເລີຍບໍ່ໄດ້ເຂົ້າຕະຫຼາດເນາະ. ມາເບິ່ງນຳກັນວ່າອໍເດີແລກຈະວິນໃຫ້ໄດ້ຫຼືບໍ່ເນາະ ເພາະວ່າຕອນນີ້ມັນລົງມາແລ້ວເນາະ. ມາເບິ່ງກັນວ່າແຮງຊື້ຈະແຂງແຮງພໍທີ່ຈະຜັກດັນລາຄາຂຶ້ນໄປໄດ້ຫຼືບໍ່. ຂຶ້ນໄປລູກ ຂຶ້ນໄປ. ສວຍງາມ ສວຍງາມ. ໂອ້ຍ ຢຸດ ສະຕັອບ. ເກືອບເນາະ. ໂອ້ ດີດຫວດຂຶ້ນໂຄດສູງ ແລ້ວກໍດີດຫວດກັບຄືນ ເກືອບມາເປັນແດງເລີຍເນາະ. ມາ ອໍເດີແລກຖືວ່າເຮົາວິນໄປງາມໆເນາະ. ເມື່ອວິນແລ້ວກໍຈະເດີນ 10 ຫຼຽນຄືເກົ່າເນາະ. ມາອໍເດີທີສອງເລີຍເນາະ. ຕອນນີ້ແນວໂນ້ມກໍຍັງເປັນຂາຂຶ້ນຢູ່ເນາະ ແລ້ວກໍເມື່ອກີ້ມັນຂຶ້ນໄປຍັງບໍ່ທັນເຖິງຖານແນວຕ້ານເນາະ ຖານແນວຕ້ານດ້ານເທິງເນາະ ຖານແນວຕ້ານນ້ອຍເນາະ. ໄມ້ນີ້ຈັດໄປທີ່ອໍເດີບາຍອີກຮອບໜຶ່ງເນາະ. ອັນນີ້ຕາມອໍເດີບາຍອີກຮອບໜຶ່ງ. ອັນນີ້ຈະເປັນໂຊນນ້ອຍເນາະ ໂຊນແນວຕ້ານນ້ອຍ ໂຊນແນວຕ້ານຖັດໄປທີ່ຄ່ອນຂ້າງວ່າເລີ່ມສຳຄັນລະ. ແນວຕ້ານຕົວນີ້ຈະສຳຄັນຫຼາຍກວ່າເນາະ ໃນໄລຍະ ເຮົາຈະເບິ່ງໄລຍະສັ້ນໆເນາະ ການຕີຖານແນວຮັບແນວຕ້ານ ເພາະວ່າເຮົາເທຣດໄລຍະສັ້ນ ເຮົາບໍ່ໄດ້ເທຣດໄລຍະຍາວ. ມາເບິ່ງກັນວ່າອໍເດີທີສອງຈະສາມາດປິດໃຫ້ເຮົາໄດ້ບໍ່. ຂຶ້ນໄປລູກ ຂຶ້ນໄປ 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 ນິ່ງໆ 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 ນິ່ງໆ. ໂອເຄ ສວຍງາມ. ສອງອໍເດີເຮົາວິນລວດເລີຍເນາະ. ມາ ອໍເດີທີສາມ ອໍເດີທີສາມ ມາ ເມື່ອວິນແລ້ວຈະກັບມາເດີນ 10 ຫຼຽນຄືເກົ່າເນາະ ເດີນສະເໝີໄປເລີຍ ຖ້າວິນເນາະ ຈະບໍ່ຄູນເງິນຂຶ້ນໄປ. ຄັນເສຍແລ້ວຈຶ່ງຄູນເງິນເນາະ. ອັນນີ້ເປັນວິທີການເນາະ ເດີນເງິນທີ່ຖືກຕ້ອງ ເດີນແບບມາຕິງເກວເນາະ. ມາ ໄມ້ນີ້ຈັດໄປທີ່ອໍເດີບາຍອີກຮອບໜຶ່ງເນາະ. ຂຶ້ນໄປລູກ ຂຶ້ນໄປລູກ ຂຶ້ນໃຫ້ແນ່ ອໍເດີນີ້. ຂໍອໍເດີນີ້ອໍເດີດຽວເນາະ. ຄັນວ່າອໍເດີນີ້ຂຶ້ນ ກໍຖືວ່າຂ້ອຍຈະສາມາດບັນລຸເປົ້າໄດ້ເລີຍ. ຖ້າວ່າອໍເດີນີ້ຂຶ້ນໄດ້ ຂຶ້ນໃຫ້ໄດ້ບໍ່? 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 ຂຶ້ນລູກ ຂຶ້ນ ຂຶ້ນ. ໂອ້ ບອກຂຶ້ນວ່າລົງເອົາ ລົງເອົາເນາະ. ໂອເຄ ບໍ່ເປັນຫຍັງເນາະ ໄມ້ນີ້ພາດໄປເນາະ. ເມື່ອພາດແລ້ວຈະຄູນເງິນມາເປັນ 15 ເນາະ 15 ຫຼຽນ ທີ່ອໍເດີນີ້ເລີຍເນາະ. ທີ່ຈິງມັນຕ້ອງຂຶ້ນແບບງາມໆ ຂຶ້ນໄປກ່ອນເນາະ ໄປຕຳຖານແລ້ວຈຶ່ງລົງມາ. ອັນນີ້ຈຶ່ງເປັນວິທີທີ່ຖືກຕ້ອງເນາະ ຂອງການຂຶ້ນລົງເນາະ. ມາ ແຕ່ວ່າດຽວນີ້ມັນຂຶ້ນບໍ່ງາມ ລົງບໍ່ງາມລະເນາະ. ເບິ່ງໂດຍລວມນີ້ຕະຫຼາດຢູ່ໃນປານກາງເນາະ ຊິງາມກໍບໍ່ງາມ ຊິຂີ້ເລ່ເລີຍກໍບໍ່ຂີ້ເລ່ເນາະ. ມາ ອໍເດີນີ້ຈັດໄປທີ່ອໍເດີບາຍອີກຮອບໜຶ່ງເນາະ. ເກືອບອອກອໍເດີບໍ່ທັນເນາະ. ມາເບິ່ງກັນວ່າອໍເດີນີ້ຈະຂຶ້ນໃຫ້ເຮົາໄດ້ບໍ່ເນາະ ເພາະວ່າມັນລົງມາຕິດກັບຖານຕົວນີ້ໜ້ອຍໜຶ່ງ. ຄັນມັນສາມາດທະລຸຈຸດທີ່ຂ້ອຍໄດ້ມາກໄວ້ນີ້ເນາະ ຖ້າທະລຸລົງໄປນີ້ ໂອກາດລົງໄປເລີຍນີ້ຄ່ອນຂ້າງສູງເນາະ. ຖ້າວ່າທະລຸລົງບໍ່ໄດ້ເນາະ ໂອກາດຂຶ້ນກໍຍັງມີຢູ່ເນາະ. ປິດໃຫ້ໄດ້ບໍ່ລູກ? ປິດໃຫ້ໄດ້ບໍ່? ສາມ ສອງ ໜຶ່ງ ສວຍງາມ ຂຶ້ນໃຫ້ໄດ້ຢູ່ເນາະ ຂຶ້ນໃຫ້ໄດ້ຢູ່. ດຽວມາເບິ່ງກຳໄລກ່ອນ ຕອນນີ້ຮອດເປົ້າແລ້ວບໍ່? ໂອເຄ ກໍຖືວ່າຮອບນີ້ຈະເກັບປະມານນີ້ເນາະ 23.25 ເນາະ ຍັງເຫຼືອອີກໜຶ່ງຈຸດປາຍເນາະ. ດຽວຈະໄປເກັບໃນຮອບທີສອງເນາະ. ກໍຖືວ່າຮອບທຳອິດເນາະ ອອກອໍເດີໄປທັງໝົດຢູ່ທີ່ສີ່ອໍເດີເນາະ ພາດໜຶ່ງອໍເດີ ຊະນະສາມເນາະ ອັດຕາຊະນະຢູ່ທີ່ 75% ເນາະ. ຖ້າໄມ້ເມື່ອກີ້ນີ້ວິນ ກໍຖືວ່າສາມອໍເດີຮອດເປົ້າ ໜ້າຈະເກີນໄປເລີຍເນາະ. ກໍຖືວ່າບໍ່ເປັນຫຍັງເນາະ. ໄປ ດຽວເຮົາໄປປ້ອນກຳໄລໃສ່ຕາຕະລາງກ່ອນ. ມື້ທີເກົ້າເນາະ ມື້ທີເກົ້າ ກຳໄລ 23 ຮອບທຳອິດເນາະ 23.25 ເນາະ. ດຽວເຮົາເດີນທາງມາເກົ້າມື້ລະ, ມື້ນີ້ເປັນມື້ທີເກົ້າລະໃນການປັ່ນພອດເນາະ, ກໍຖືວ່າເຮົາລົບພຽງມື້ດຽວເນາະ, ລົບພຽງມື້ດຽວ. ສຸດທ້າຍເນາະ, ທຸກໆການລົງທຶນມີຄວາມສ່ຽງ, ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້, ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ເນາະ, ເພາະວ່າຄວາມສ່ຽງມັນສູງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ສາມາດເຂົ້າມາປຶກສາແລກປ່ຽນຄວາມຮູ້ກັນໄດ້ເນາະ. ສຳລັບຄລິບນີ້ ບາຍບາຍ.